ພີ່ນ້ອງເອີຍ ໂປດສະຫງົບເດີ ງຽບໄວ້ ໃຫ້ອົດໃຈຈັກຄາວກ່ອນ. ບົດນິທານກຳລັງມ່ວນ ຄວາມຕໍ່ກອນຕໍ່ເນື່ອງກຳລັງໄດ້ເລື່ອງລາວ ທາງໝໍລຳເພິ່ນແຮ່ງຟ້າວ ທ່ຽວເລັ່ງຢູ່ຄືກັນ ແຕ່ລະບົດກະສຳຄັນ ຢ້ານບໍ່ທັນໃຈເຈົ້າ. ບັດນີ້ຫັນມາເວົ້າເຖິງຊີວິດຄົນເຮົາ ມີລູກເຕົ້າ ມີພໍ່ແມ່ ລະໃຜກະຕ້ອງເຖົ້າແກ່ ເປັນມາແຕ່ຮາກເຫງົ້າ ໂບລານເຄົ້າເກົ່າເດີມ ຜູ້ຟັງເອີຍ ລະມີຕາຍແລ້ວເກີດເພີ່ມ ເຕີມຂຶ້ນໃໝ່ບໍ່ມີຢຸດ ສັດຈະທຳຂອງມະນຸດ ຕັ້ງວົກວົນເນາະວຽນກ່ຽວ ເປັນຄົງກຳໄດ້ນຳຍ້ອນ ໂລກນີ້ຄືລະຄອນ ໃຜຟັງແລ້ວໃຫ້ຮ້ອນຮຳ. ຜູ້ສະແດງເລື່ອງລຳ ນຳມາຈາກເລື່ອງແທ້ ໃຫ້ແຟນທ່າອາວແມ່ນຮັບຟັງເດ້ນໍ ໃນຄືນນີ້. ພີ່ນ້ອງເອີຍ ນັບຕັ້ງແຕ່ສາຍນາທີມາເຈີກັບອີ່ພໍ່ອີ່ແມ່ແທ້ໆ ເພິ່ນກໍມາສູ່ຂໍລູກເມຍໃຫ້ ມາຢູ່ນຳລູກນຳເມຍກໍຮັ່ງມີດີໄດ້. ຕອນນີ້ສາຍນາທີກໍເປີດກິດຈະການຫຼາຍຢ່າງ ບໍ່ວ່າຊິເປັນໂຮງງານນ້ຳກ້ອນນ້ຳດື່ມ ຮ້ານຂາຍເຄື່ອງກໍ່ສ້າງ ໂດຍສະເພາະມາເປີດຢູ່ບ້ານກະດານເນາະ ໃກ້ໆກັບຮ້ານເຈ້ແກະ. ມື້ນີ້ດີອົກດີໃຈຫຼາຍ ວ່າຊິເອີ້ນເອົາເມຍມາປຶກສາຫາລືກັນກ່ອນນາ ຄິດຢາກໄປຢ້ຽມຢາມຖາມຂ່າວອີ່ພໍ່ອີ່ແມ່ ຄິດຢາກໄປຢ້ຽມຢາມຖາມຂ່າວອີ່ພໍ່ອີ່ແມ່ ອີ່ພໍ່ຄຳພີຜູ້ເພິ່ນລ້ຽງດູສາຍນາທີແຕ່ນ້ອຍຈົນໃຫຍ່ ສາຍນາທີຄິດຢາກກັບໄປຕອບບຸນແທນຄຸນເພິ່ນ. ວາສະໜາເອີຍ ຈັກເປັນຈັ່ງໃດເນາະ ເມຍກໍດີ ເມຍນີ້ກໍເປັນຄົນໃຈເຢັນພີ່ນ້ອງ ບໍ່ມັກປາກມັກເວົ້າປານໃດ ກະຢ່າເຖາະເນາະ ມັນຈັ່ງສະບາຍ ເມຍບໍ່ຮ້າຍ. ໂອ້ຍ ຈົ່ມຫຍັງເດ້ລູກພໍ່ນີ້ເນາະ. ຖາມຫາເມຍບັດອີ່ພໍ່ຂຶ້ນມາບັດນີ້. ສະບາຍດີພໍ່. ອ້າວ ສະບາຍດີລູກ. ກໍມາເວົ້າເລື່ອງ ຊິມາລົມລູກເລື່ອງການເລື່ອງງານນີ້ແຫຼ້ວ ຈັດງານໃຫ້ໂຕນີ້ລະ. ໂດຍພໍ່. ແມ່ໂຕກໍວິນຫົວອອດໆແອດໆຢູ່. ຄືວ່າຈັ່ງຊີ້ດອກພໍ່ ລູກນັ້ນຄິດຮອດພໍ່ຄຳມີຜູ້ເພິ່ນລ້ຽງດູລູກແຕ່ນ້ອຍຈົນໃຫຍ່ ລູກຄິດຢາກໄປຢ້ຽມຢາມຖາມຂ່າວເພິ່ນ ຢາກໄປຕອບບຸນແທນຄຸນເພິ່ນ ບໍ່ຮູ້ຕອນນີ້ເພິ່ນຊິເປັນຈັ່ງໃດ. ໝາຍຄວາມວ່າລູກກໍຢາກໄປຢ້ຽມຢາມ ອ້າຍສາຍນາທີ ຜູ້ທີ່ ວາສະໜາ ລ້ຽງເຈົ້າສະໄໝແຕ່ກ່ອນນະບໍ່ລູກ? ແມ່ນລະພໍ່. ອ້າຍສາຍນາທີ ເປັນຈັ່ງໃດອ້າຍ ຈັບໂຈນນະໄດ້ບໍ່? ຄືວ່າລຸງເພິ່ນໄປຈັບມາໄດ້ແລ້ວລະ ບໍ່ຮູ້ວ່າຄະດີອີ່ຫຍັງ ອ້າຍກໍບໍ່ຮູ້ຄືກັນ. ຖ້າເບິ່ງວ່າລຸງເພິ່ນໄປຈັບຈັ່ງໃດ ເພິ່ນຊິມາເລົ່າສູ່ຟັງ. ພໍ່. ອັນໃດລູກຫຼ້າ? ພໍ່ກໍຢາກໄດ້ຫຼານຢູ່ບໍ່ພໍ່? ໂອ້ຍ ກໍຢາກໄດ້ແຫຼະເນາະ. ຄັນຢາກໄດ້ຫຼານແຫຼະ ອີ່ພໍ່ນອນຕາເວັນເດີພໍ່ເດີ. ຈັ່ງໃດນ້ອງຫຼ້າ? ໂອ້ຍ ຢູ່ພ້ອມໜ້າພ້ອມຕາກັນ ພໍ່ບໍ່ນອນຕາເວັນ ພໍ່ກໍເສດບໍ່ຮູ້ເມື່ອດອກ. ນີ້ແມ່ນເພິ່ນເວົ້າກັນ. ສະບາຍດີລຸງ. ສະບາຍດີນ້ອງເຂີຍ. ເປັນຈັ່ງໃດລະລຸງ ໄປຈັບໂຈນນັ້ນ? ຕອນນີ້ນະ ທາງຂ້ອຍນັ້ນຈັບໄດ້ແລ້ວຜູ້ໜຶ່ງ ແຕ່ວ່າມັນຍັງມີລາຍຊື່ຢູ່ນີ້ສາມຄົນ. ສ່ວນຈັບໄປແລ້ວນະ ຄືພໍ່ຄຳມີຊະເດ້. ຮະ? ພໍ່ຄຳມີ? ອ່ານເບິ່ງໃໝ່ເບິ່ງດູລຸງ ແມ່ນອີ່ຫຼີບໍ່ລຸງ? ແມ່ນ ຕອນຈັບຢູ່ນີ້ ຄຸມຂັງຢູ່ນີ້ ຄືພໍ່ຄຳມີ ຂອງກາງກໍຍັງບັກຫຼາຍ ແລ້ວບັດທີນີ້ຍັງມີອີກສາມຄົນທີ່ຍັງມີລາຍຊື່ຢູ່ທາງຂັ້ນເທິງເພິ່ນສົ່ງມາໃຫ້ນີ້ ຍັງຈັບບໍ່ທັນໄດ້ ກໍມີທ້າວທອງດີ ແລ້ວກໍທ້າວຈັນທີ ສາຍນາທີ ແມ່ນອີ່ຫຼີພໍ່ ແລ້ວກໍທ້າວຈັນໄທ ສາມຄົນນີ້ຍັງຈັບບໍ່ທັນໄດ້ຢູ່ດຽວນີ້ນະ. ລູກບໍ່ເຊື່ອດອກພໍ່ ວ່າພໍ່ຄຳມີນັ້ນລາວຊິເປັນຄົນຂີ້ລັກມັກໂຈນຈັ່ງຊີ້. ເອົ້າ ມັນບໍ່ແມ່ນຄວາມຈິງດອກລຸງ. ບໍ່ແມ່ນຄວາມຈິງຈັ່ງໃດ ຂອງກາງນະຢູ່ນຳລາວຊັ້ນເດ້. ນ້ອງວ່າເລື່ອງນີ້ມັນຕ້ອງມີລັບລົມຄົມໃນ. ມີລັບລົມແນວໃດ? ເຈົ້າຊິວ່າມີລັບລົມແນວໃດ? ຂອງກາງນະຍັງເຕັມມືລາວຢູ່. ຈັບໄດ້ກໍຈັບໄດ້ກັບລາວ. ມີແນວໃດເຈົ້າເວົ້າສູ່ຟັງເບິ່ງດູ. ອີ່ພໍ່ລາວລ້ຽງຂ້ອຍມາແຕ່ນ້ອຍຈົນໃຫຍ່. ອີ່ພໍ່ລາວເຮັດອາຊີບສຸດຈະລິດ, ລາວມີແຕ່ຄ້າແຕ່ຂາຍ. ລາວໄປຫາລ່ອງສຳເພົາພຸ້ນ, ລາວບໍ່ເຄີຍແຕະຕ້ອງສິ່ງເສບຕິດຈັກເທື່ອ. ອ້າຍໝັ້ນໃຈແລ້ວບໍ່ວ່າພໍ່ຄຳມີນັ້ນຊິເປັນພໍ່ຂອງເຈົ້າແທ້? ຊື່ຄຳມີນັ້ນ, ຄຳມີມັນກໍມີຫຼາຍຄຳມີເດ້ອ້າຍ. ອັນນີ້ມັນມີຊື່ທອງດີ ຈັນທີ ຈັນໄທ. ອັນນີ້ກໍແມ່ນອ້າຍທີ່ໄລ່ອ້າຍມາຕອນນັ້ນເດ້ ວາສະໜາ. ເຈົ້າສົງໄສແມ່ນບໍ່ນ້ອງຫຼ້າ? ບໍ່ໄດ້ດອກ. ຖ້າເຈົ້າສົງໄສ ອ້າຍຊິພາໄປເບິ່ງສາກ່ອນ. ຢ່າຟ້າວໃຈຮ້ອນ, ຢ່າຟ້າວຕົກໃຈ. ໄປເບິ່ງໜ້າເບິ່ງຕາສາກ່ອນ. ຖ້າແມ່ນພໍ່ຂອງເຈົ້າຜູ້ທີ່ລາວວ່າ ຜູ້ທີ່ເຈົ້າວ່າອີ່ຫຼີ, ເຮົາກໍຈັ່ງຄ່ອຍຫາທາງອອກກັນເນາະນ້ອງຫຼ້າເນາະ. ແມ່ນອ້າຍ, ຢ່າຟ້າວຕົກໃຈ. ໃຈເຢັນໆ ໃຈເຢັນໆ ນ້ອງຫຼ້າ, ໃຈເຢັນໆ. ພໍ່ຊ່ອຍລູກແດ່ເດີພໍ່ເດີ. ຖ້າເປັນພໍ່ຂອງເຈົ້າອີ່ຫຼີນະ, ທາງອ້າຍຊິຊ່ອຍເຕັມທີ່ນ້ອງຫຼ້າ. ຈັ່ງຊັ້ນໄປ, ອ້າຍຊິພາໄປເບິ່ງ ໃຫ້ມັນສະບາຍໃຈເຈົ້າ. ສາຍນາທີ ເພື່ອຄວາມສະບາຍໃຈຂອງລູກ, ລູກໄປເບິ່ງນຳລຸງເຈົ້າຊະ. ໂດຍພໍ່, ພໍ່ຖ້າຟັງຂ່າວເດີພໍ່ເດີ. ເປັນຈັ່ງໃດພໍ່ຕ້ອງຊ່ອຍລູກເດີພໍ່ເດີ. ໄປໆ ຊິພາໄປເບິ່ງຊັ້ນນະ. ໂອ້ຍ ຍາກເດ້ບາດນີ້. ເອົາ ກະຊັ້ນພໍ່ກະຊິໄປພັກຜ່ອນຖ້າຢູ່ເຮືອນພຸ້ນລະ. ສົງໄສຈັບຜິດໂຕຢູ່ຊັ້ນນະ. ໄປ ຍ່າງ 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 ຂໍໂທດເດ້ ໂອ້ຍ ບອກໄດ້ໃສ່ຟັງໄດ້ເດ້ ບອກບໍ່ໄດ້ໃສ່ບໍ່ຟັງນີ້ ເຖິງໂທດຫຼາຍປີຫຼາຍເດືອນເດ້.